ພັນຫຍ້າໃໝ່ເນາະ ຄັນມີຜົວໃຫ້ ເພື່ອຮ້ອນ. ຍົວະ ອັນນີ້ຂຶ້ນຄື ນີ້ກໍຄືການອຸ້ມໝາເນາະ. ນີ້ຄືການອຸ້ມໝານີ້. ເຂີນຫຼາຍຕົກກະດີຊະ ຕົກໜັກ. ນີ້ຄືແມ່ອອກບົວຄຳເນາະ. ເຂົາເຈົ້າຊິມາເທຂີ້ຫີນ. ນີ້ ມາສັ່ງການເນາະ. ສັ່ງຊື້ເດ້. ບໍ່ ອາຈານບໍ່ໃຫ້ໄປເທຫັ້ນ ແຕ່ວ່າບໍ່ໃຫ້ມັນເຂົ້າ ບໍ່ໃຫ້ຂີ້ຫີນໄຫຼເຂົ້າມາໃນບໍລິເວນຂີ້ຊາຍນີ້. ໄປຖິ້ມຂີ້ເຫຍື້ອເນາະ ເຈົ້ານ້ອຍນີ້ ເຈົ້ານ້ອຍໄປຖິ້ມຂີ້ເຫຍື້ອ. ເຈົ້ານ້ອຍດຸນີ້ ຢູ່ຜູ້ດຽວ ຢູ່ແລ່ນເລີຍ. ເອົາ ໂພດ ແຮງຄັກ ໂພດ ໝາຈົນປົບ. ນີ້ຄືບ່ອນຖິ້ມຂີ້ເຫຍື້ອເນາະ. ງານລະຫາຍກັນ ກ່ອນ ຖອຍໆ ອອກໄປງ່າຍໆເດ້. ຂຶ້ນໆ ຈ້ະ ມາ ຂ້ອຍຢູ່ ມາ ຂ້ອຍຂຶ້ນຊະ. ໄປໆ ເນາະ ນີ້ກໍເຈົ້ານ້ອຍຢູ່ລໍ ຂີ່ໃຫ້ເຈົ້ານ້ອຍຢູ່. ນີ້ກໍເຈົ້ານ້ອຍຢູ່ລໍເນາະ. ນີ້ແມ່ນຫຍັງນີ້ເຈົ້າລະ? ນີ້ແມ່ນ ນີ້ຫວາ? ແມ່ນແລ້ວ. ຕັດຕົ້ນໄມ້ ເອົາງ່ານີ້ອອກເພື່ອຈະມຸງຫຼັງຄາ. ນີ້ຫວາ? ໃຜເລີຍໄປຂຶ້ນນີ້? ປີ້ ປະມານນີ້ແຫຼະ ຄືປີ້. ອໍ ປີ້. ຮອດງ່າມັນອອກເນາະ ເພື່ອສະດວກ ບໍ່ໃຫ້ມັນເປັນອັນຕະລາຍຕໍ່ຄູບາອາຈານເວລາສັນເຂົ້າໃນນີ້. ນີ້ເປັນບ່ອນທີ່ກະກຽມຊິເທພື້ນ ບ່ອນໂຮງທານເນາະ. ນີ້ກຳລັງທຳການຫາດງ່າໄມ້ ເພື່ອໃຫ້ມັນບາງລົງ. ຖ້າມັນໜາຫຼາຍມັນອັນຕະລາຍ ເພາະວ່າງ່າໄມ້ມັນເປັນງ່າໄມ້ທີ່ຊະນິດຜ່ອຍ ບໍ່ແມ່ນງ່າໄມ້ທີ່ແຂງແຮງ. ສ້າງອັນນັ້ນຫວາ ສ້າງເຮືອນຊັ້ນຫວາ? ແມ່ນແລ້ວ. ສ້າງເຮືອນຊັ້ນລົງປິດເນາະ. ນີ້ຄືການຫາດງ່າໄມ້ເນາະ ພັນແບບມີເຕັກນິກ ພັນແບບມາ ຊູມໆ ແມ່. ໂອ້ຍ ຊ່ຳນີ້ມັນກໍພໍແຮງແລ້ວ. ພັນແນວໃດຊິໃຫ້ມັນຕົກລົງມາແບບສວຍງາມ ກໍເບິ່ງເອົາເລີຍເນາະ ເພາະວ່າເຮົາບໍ່ໄດ້ພັນເນາະ. ນີ້ ນີ້ ຈະໄມ້ລົ້ມລົງມາ ຈະຄໍຂຶ້ນແລ້ວຂາງແລ່ນຊື່ ເມື່ອລົ້ມແລ້ວແລ່ນຊື່ ອັນນີ້ຈະເອົາຂາງ ເດີ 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 ລະວັງເດີ ລະວັງເດີ ລະວັງເດີ. ເອີຍ ປ້ອງຫັ້ນແຫຼະ ປ້ອງຫັ້ນແຫຼະ ໄມ້ມັນຍາວລົງໄປເນາະ ມັນແລ່ນມັນບໍ່ວິດຕິ ມີບາດແລ່ນຊື່ ມັນຄິດຈະບອກ ແລ່ນຊື່ຢ່າງດຽວ ໄມ້ຟາດຫົວຊະ ລະວັງເດີ ລະວັງເດີ ມຶນເລີຍນະ ຕຸ່ມ ຕຸ່ມລົງມາ ບຸ້ມ ໝານ້ອຍກໍຢ້ານ. ຢູ່ໃຕ້ເຂົາ ຫົວສັນແມ່ງຄົນດຽວ ເບິດມື້ມັນເຫັນ ໄປ ໂຕມັນຢູ່ໃຕ້ຫົວສັນນະ ອັນນີ້ກໍຜູ້ດຽວ ອັນນີ້ກໍຜູ້ດຽວນະ ເບິດມື້ ສຸດຍອດ ໂຕບີບໍ່ ບຸ້ມແບບເລີຍນະ ຈົນຄ່ຳ ໂຕບີບໍ່ ນີ້ເລີຍ ເອົາ